ເຄ ສະບາຍດີ ເຮົາກໍກັບຄືນມາຕາມອັນນ່າ ຫົວໜ້າອ້າຍເພັດເນາະ ໜ້ອຍໜຶ່ງເນາະ. ອັນນ່າ ອ້າຍເພັດຂໍໂທດ ອັນນ່າ ການໄປວັດ ວັດແມ່ນຫຍັງເກາະ? ຊຽງດາວບໍ? ໂອເຄ ວັດດົງຄຳຊ້າງ. ໂດຍ ໄປຮອດປຶບແລ້ວເຮົາຊິເຮັດຈັ່ງໃດ ສຳລັບພໍ່ແມ່ພີ່ນ້ອງຄືບໍ່ເຄີຍແຫ່ຂະບວນເນາະ? ນີ້ເພິ່ນວ່າໄປຕັ້ງຫຼັກພຸ້ນ. ແມ່ນແຫຼະ ໄປຕັ້ງຫຼັກ. ມີອາຈານຊິເປັນອັນ ເຫັນມີຕູ້ ເປັນເຈົ້າພາບນຳເດ້. ໂອ້ ແມ່ນບໍ່? ໂອເຄ. ອາຈານຢູ່ວັດຫັ້ນວ່າຊິເປັນເຈົ້າພາບນຳ. ໂດຍ ໂດຍ. ເຮົາຊິໄດ້ໄປຕັ້ງຫຼັກກ່ອນ. ແມ່ນບໍ່? ໄປແລ້ວເຮົາຊິໃຊ້ເວລາດົນບໍ່ເຈົ້າ? ແບບວ່າມີພິທີຢູ່ບໍ່? ສ່ຳໜຶ່ງນີ້ແຫຼະ. ແນວໄປຮອດເຮົາໂດດ ຊິມີພິທີແຫຼະ ອາຈານດວງຈັນເດ້ ເພິ່ນ. ອໍ ແມ່ນບໍ່? ເປັນຜູ້ໃຫຍ່ ເພິ່ນກໍຊິເຮັດສຸດໃຈເພິ່ນພຸ້ນແຫຼະ. ໂດຍ ໂດຍ. ງານອັນນ່າ ບຸນທີ່ໃສ່ຫົວແຈກນີ້ແຫຼະ. ອໍ ໃສ່ເງິນໃສ່ຫົວແຈກນີ້ແຫຼະ. ໂອເຄ ແລ້ວແມ່ປ້າແຫ່ຂະບວນນີ້ມາຈັກເທື່ອແລ້ວ? ຂໍໂທດ. ແຫ່ ໂອ້ ແຫ່ນີ້ບໍ່ໄດ້ມາຈັກເທື່ອ. ເທື່ອແລກບໍ່? ເທື່ອແລກ. ໂອ້ ໂອເຄ ສະແດງຄືວ່າກໍຄືເກີດເທື່ອແລກຄືກັນເນາະ. ໂອເຄ. ສອງເທື່ອແລ້ວ. ແມ່ນບໍ່? ແມ່ນບໍ່? ໄປເຮົາກະ ເພິ່ນກໍຊິທຳພິທີໜ້ອຍໜຶ່ງເນາະ. ແລ້ວເຮົາກະຊິ ອ້ອມເມືອພຸ້ນເດ້. ໂອເຄ. ອັນໃດວັດ? ບໍ່ແມ່ນ ບໍ່ແມ່ນ ບໍ່ຮອດວັດທາງຂຽນໃຊ່ປະ? ແລ້ວເວທີເຮົາກະຂຶ້ນລົດຄືນເນາະ ຂຶ້ນລົດເຮົາກະກັບມາ ໄປຖ້າເບິ່ງເອົາ. ອັນນີ້ເຂົາເຈົ້າເວົ້າອີກເທື່ອໜຶ່ງ ເຂົາເຈົ້າແຫ່ຫຍັງເກາະ? ຂໍໂທດຫຼາຍໆ. ແຫ່ພະໄຕປິດົກ. ພະໄຕປິດົກເນາະ. ພະໄຕປິດົກ. ເຮົາກໍໄດ້ຍິນນີ້. ເຈົ້າ ແມ່ປ້າກໍອາດຈະໄດ້ຍິນວ່າ ເພາະວ່າທັງລູກທັງຫຼານຄັນເຂົາຟັງຢູ່ທາງນອກນີ້ ເຂົາບໍ່ເຂົ້າໃຈເລີຍເດ້. ເນຍ ອີກຢ່າງໜຶ່ງເຂົາບໍ່ເວົ້າລາວອີກ ເພາະກັບພໍ່ກັບແມ່ກໍເວົ້າແຕ່ອັງກິດຫັ້ນນະ. ແລ້ວຊວນເຂົາມາລາວວ່າຊິໄປເຮັດຫຍັງຊັ້ນນະ. ເຂົາບໍ່ວ່າ ບໍ່ຕໍ່ບ້ານເຮົາປານໃດນະ. ອັນຖາມຂ້ອຍ ຖາມ 10 ເທື່ອ ຂ້ອຍກໍໄປ 10 ເທື່ອເລີຍ ຄັນມີຄ່າປີ້ຍົນ. ເຈົ້າ ອັນນີ້ກໍຖ່າຍທຳໃຫ້ເບິ່ງເນາະ ລາຍໆ ສົດໆ ເຈົ້າ. ແຫ່ພະໄຕປິດົກເນາະ ແຫ່ຫາເງິນຫາທອງແລ້ວເນາະ ໄປສ້າງວັດ ສາລາ ຫໍກິບ ເຂົາເຈົ້າວ່າ ຫໍແກກເນາະ. ມາພາກັນມາຕັກບາດ ຫຼືວ່າມາເຮັດທຳເຮັດລາຍການເນາະເຈົ້າ. ທຳຕໍ່ຕອນນີ້ ເຮົາມາອູ່ລົດກັບເນາະ ຈັ່ງຊັ້ນຈັ່ງຊີ້ ກໍຊິຕຽມກັບ ຖ້າເພິ່ນໄປຕໍ່ ເຮົາກໍຊິໂດດຂຶ້ນລົດນຳເພິ່ນເລີຍເນາະ. ອັນນີ້ເປັນຄະນະກຳມະການກໍຢືນຖ້າເຈົ້າ. ພ້ອມແລ້ວ. ແຫ່ຂະບວນເງິນອາຈານຕົວໂນດ. ເອົາ ຕອນນີ້ເຮົາ ຕອນນີ້ ຂໍໂທດ ພໍ່ລຸງ ເຮົາຊິກັບເລີຍບໍ່ ຫຼືວ່າເຮົາຊິເຂົ້າໄປວັດກ່ອນ ຫຼືວ່າຈັ່ງໃດ? ບໍ່ໄດ້ເຂົ້າໄປວັດ ເຮົາໄປພຸ້ນເລີຍ. ແປວ່ານີ້ຊິອອກແລ້ວແມ່ນບໍ່? ໂອເຄ ຈັ່ງໃດກໍ ກັບເລີຍ. ອອກແລ້ວກໍຊິຂໍດີດລົດເລີຍ. ເອົາ ຕອນນີ້ເພິ່ນກະມາຮອດຈຸດປະສົງ ເພິ່ນກະມາຮອດວັດແລ້ວເນາະ ແລ້ວກະເພິ່ນຕຽມຄິວລົດ ຕຽມພ້ອມແລ້ວ ເພິ່ນກະຊິພາກັນອອກ. ນີ້ມັນກະແຫ່ໄປທາງໜ້າ ທາງອອກ. ຄະນະຈຸດປະສົງ ແປວ່າເພິ່ນມາຕີຮອດນີ້ແລ້ວ ເພິ່ນກໍຊິອອກຕໍ່ເດີເຈົ້າ. ອັນນີ້ແມ່ນລົດກອງໜ້າເຮົາ ລົດກອງໜ້າເຮົາກໍຊິອອກ. ເອົາກ່ອນແລ້ວບໍ່? ເອົາໄປເລີຍ ໄປເລີຍ. ເອົາຄະນະກຳມະການ ອັນລຸ້ນທີສອງມັນກໍອອກແລ້ວເດີ. ວັດຊຽງດາເຮົານະເຈົ້າ. ເອົາ ເຮົາກໍຟັງວ່າອາຈານເພິ່ນກຳລັງສັ່ງຫຍັງ ເພິ່ນວ່າບໍ່ຢາກໃຫ້ໄປເທື່ອ ເພິ່ນວ່າໃຫ້ຖ້າກ່ອນ ຖ້າກ່ອນ. ເອົາ ວກັນ ໃຫ້ລຽນແຖວກັນບໍ? ອາຈານລາ ອັນນີ້ຂະບວນນີ້ກໍໄປແລ້ວ. ກໍໄປແລ້ວ. ວັນນີ້ກັນໝູ່ ເຈົ້າເຮເດ້ເຮວ່າເດ້ ໂຢ ລົດຂະບວນເຮົາມັນກໍໄປລະ. ສະມາຄີຂອງເຮົາກໍຖືວ່າໄດ້ແຫ່ພະໄຕປິດົກເນາະ ແລ້ວກໍເພື່ອເປັນການສົມທົບທຶນໃນການສ້າງສາວັດວາອາຮາມເນາະ ສາລາຫໍທຳຫຼັງໃໝ່ຂອງເຮົາ. ສະນັ້ນແລ້ວ ໄດ້ເຊີນຈະເລີນພອນເນາະ ເພື່ອຍາດໂຍມທ່ານໃດຢາກຮ່ວມເປັນເຈົ້າພາບເປັນສັດທາເນາະ. ຄະນະກຳມະການເຮົາ ລົດຄັນໃດເຮົາບໍ່ຈື່ວ່າລົດເຮົາຄັນໃດ ເພິ່ນຊິອອກລະ ຍ່າງກັບເນາະ. ລົດເຮົາຊິແມ່ນລົດເກຍບໍ່ເຈົ້າ? ລົດເຮົາບໍ່? ລົດເຮົາຄັນນີ້ບໍ່? ເຮົາກໍຊິຂຶ້ນເລີຍ. ເອົາ ເພິ່ນບອກເພິ່ນຢາກຮຽງລົດ ແລ້ວເພິ່ນກໍຕຽມອອກ. ລົດໃຜຊິອອກ ເພິ່ນກໍບອກວ່າຖ້າກ່ອນ. ອາຈານລາວບອກວ່າຖ້າກັນກ່ອນ. ເພິ່ນບໍ່ໄດ້ເຂົ້າໃນວັດ ບໍ່ ຕອນນີ້ອາຈານລາວບອກວ່າລຽງໆຖ້າກັນກ່ອນ ແຕ່ວ່າລົດເຄື່ອງສຽງອອກໜ້າກ່ອນແລ້ວ. ເພິ່ນກໍປະກາດວ່າ ເພິ່ນກຳລັງປະກາດ ອາຈານປະກາດ ຈຸດປະສົງມານີ້ ມາແຫ່ ແຫ່ແມ່ນຫຍັງເກາະ? ຂໍໂທດຫຼາຍເນາະ. ແລ້ວກໍຖ້າໃໝ່ ຂັບຂຶ້ນໃໝ່. ແມ່ນ ເຮົາກໍຖ້າເພິ່ນຈັກໜ້ອຍ. ເພິ່ນພ້ອມແລ້ວເພິ່ນກໍຊິພາອອກເລີຍ ເພິ່ນວ່າ. ອ້າວ ມ່ວນໜ້ອຍໜຶ່ງເນາະ. ໂດຍ ໂດຍ ມ່ວນເດ້. ກາຍໄປໄມ່ອອກກໍໂຫຮີວ່າຊັ້ນນີ້. ເຂົ້າໃຈວ່າເພິ່ນເຂົ້າໄປໃນວັດຄັກແນ່. ແຕ່ວ່າແລ້ວ ເອົາແຕ່ ອອກແຕ່ເດີນ ຕອນນີ້ກໍເປັນ ເຮົາກໍອອກໜ້ານະ ຮ້ອນຜູ້ໜາວນະ ເມື່ອຍຫຼາຍ. ນີ້ ອັນນີ້ກໍຄະນະເຮົາເນາະ ເພິ່ນກໍນັ່ງຖ້າຈັ່ງຊັ້ນຈັ່ງຊີ້. ເອົາແລ້ວ ເພິ່ນກໍເຮ ເປີດເຄື່ອງພັດໂລດລະ ເປີດເຄື່ອງພັດໂລດ ເມື່ອຍປານນີ້. ຂໍເປີດແວ່ນໜ້ອຍໜຶ່ງເດີ. ພວກເຮົານີ້ ຊັ້ນມື້ນີ້ເປັນບຸນໃຫຍ່ໃຫ້ແກ່ຄົນລາວຊາວພຸດໄດ້ຮ່ວມ. ອັນນີ້ກໍເປັນຄະນະເອງແລ້ວເນາະ ແມ່ອອກວັດເຮົານີ້ເນາະ ກະຂະບວນລົດວັດເຮົາເນາະ ອອກໜ້າ. ນີ້ພໍອອກນີ້ກໍຍ່າງ ເລີ່ມຍ່າງແລ້ວເດ້. ນີ້ໆ ອາຈົວນ້ອຍເຮົາ ກອງເງິນກອງຄຳ ນີ້ ມາແຫ່ຂະບວນ. ໂອ້ ນີ້ກໍລົດເຄື່ອງສຽງເຮົາ ເອົາເຕັມທີ່. ໃກ້ຊິຮອດແລ້ວບໍ່? ໃກ້ຮອດຊິຮອດແລ້ວ. ເອົາ ເຮົາກໍເປັນຄະນະອອກໜ້າເນາະ ອັນນີ້ກໍເປັນສ່ວນໆກຸ່ມເຮົາ. ເຂົ້າໄດ້ຢູ່ບໍ່? ພໍ່ປ້າແມ່ປ້າ ໃກ້ໆວັດເຮົາ. ຍັງ ໃກ້ໆຢູ່ ເຮົາກໍຍັງ. ໃຈ ອ້າຍເພັດເຮົາເນາະ ທີ່ວ່າຕາມຄິວໜ້າລົດ. ນີ້ເຮົາກໍຊິອອກໄປຖ່າຍຂະບວນວັດເຮົາມາເຈົ້າ. ເພິ່ນກະຖ້າ ຄືວ່າຊິຖ້າຂະບວນລົດເຮົາບໍ? ເຮົາກໍອາດຊິຍ່າງໄປເຖິງຄິວລົດເນາະ. ອັນນີ້ບໍ່ຮູ້ວ່າລົດວັດ ຄັນວ່າຢູ່ບາງສ່ວນເພິ່ນກໍຊິລົງລົດມາຍ່າງແຫ່ກັບວັດ ອັນນີ້ຍັງໄກເຕີບເນາະ ເພິ່ນອາດຍັງຊິ ຊິມີຜູ້ຟ້ອນ ໜຸ່ມນ້ອຍ ສະບາຍດີ ສະບາຍດີ ໜຸ່ມນ້ອຍ ເພິ່ນກໍຊິໄປວ່າເພງແມ່ນຫຍັງເນາະ ວັດຊຽງດາຫຼານນ້ອຍ ແຫ່ ແຫ່ມານະ ບ່າວລືມ ວັດຢູ່ໄກໆ ແລ້ວເພິ່ນຊິແຫ່ໄປວັດຊຽງດາ ເພິ່ນຫາເງິນໄປສ້າງຫໍແຂກເນາະ ຫາເງິນໄປສ້າງສາລາ ແມ່ນແລ້ວ ໂອ້ ສະຫຼາດ ຊື່ຫຍັງຫຼານ? ຊື່ຫຍັງ? ແມ່ນບໍ່? ເຈົ້າເດ ຊື່ຫຍັງ? ຊື່ໂລວິນ ໂລວິນ ເຈົ້າເດ? ອານົນ ອານົນ ອັນນີ້ເປັນຂະບວນລົດເຮົາໄປທາງໜ້າຈັກໜ່ອຍແຫຼະ. ອັນນີ້ກໍແມ່ນຂະບວນແຫ່ເພິ່ນລະ. ໂອ້ ອາຈານຜູ້ໃຫຍ່ ສະບາຍດີ ເຈົ້າອາວາດ. ອັນນີ້ກໍແມ່ນລົດທີສອງແຫ່ເດີເຈົ້າ ຈາກວັດຊຽງດາເຮົາເນາະ ຄະນະກຳມະການໂຊເຟີເຮົາ ຈົວນ້ອຍ ຂະບວນລົດເງິນ ລົດຄັນທີສາມ. ໂອ້ ອາຈານລາກະ ໂອ້ ເພິ່ນບໍ່ໄດ້ຢ້ານເດ້ ອາຈານລານີ້ເດີນດິນບິນຟ້າຕະຫຼອດ. ອັນນີ້ແມ່ນລົດທີສາມ. ອ້າວ ເອົາ ເຮ ທຳແມ່ ແມ່ອອກ. ໂອ້ ລົດທອງຄຳເດີນີ້ ເລັກຊັສເຮົາເດ້ນີ້. ເຈົ້າ ສະບາຍດີ. ມີຫຼາຍອົງ ເພິ່ນກະຖ່າຍຮູບຖ່າຍຫຍັງໄປນຳເນາະ. ສາສະໜາຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາເນາະ. ພະໄຕປິດົກນີ້ກໍຖືວ່າເປັນສິ່ງທີ່ຫາໄດ້ຍາກ. ອາຈານ ສະບາຍດີ ຄະນະເພິ່ນເຈົ້າ. ນີ້ກໍຄະນະເຮົາແຫ່ມາແຕ່ນັ້ນນະເຈົ້າ. ສາມ ຂອບໃຈຫຼາຍໆ. ເອົາ ບັດນີ້ຕໍ່ໄປເປັນການໃຫ້ຂໍ້ມູນຕອນ